ບັດນີ້ກໍຫຼັງຈາກຮຽນຈົບ ມ.6 ແລ້ວເນາະ ຊຸມເຈົ້າກໍຊິໄປຮຽນຕໍ່ວິຊາຊີບຫັ້ນນະ. ສາວຂັນນະເປັນຄົນທີ່ມັກປະຢູ່ແລ້ວ ຂີ້ຄ້ານຈະເວົ້າຫັ້ນນະ. ບັດນີ້ປູ່ວ່າເຮີໄປຮຽນຄູ ຂ້ອຍກໍມີຢາກໄປແຫຼະເນາະ ໄປຮຽນຄູມັນຕ້ອງເວົ້າເປັນ. ຂ້ອຍກໍຄືຈະມາກຸງເທບແຫຼະຕອນນັ້ນ ຮຽນຈົບ ມ.6 ສາວຂັນມີວຽກຮຽນຕໍ່ ສາວຂັນຈະມາກຸງເທບ. ຕອນນັ້ນສາວຂັນພະດັງແມບກວ່ານີ້ອີກເດ້ຊຸມເຈົ້າ. ດັງແມບ ປູ່ຂ້ອຍລະເວົ້າວ່າ ເຮີໄປຮຽນຕໍ່ວິຊາຊີບກ່ອນ ປູ່ຂ້ອຍຊິພາໄປເສີມດັງ. ເພາະລາວເຄີຍຍົກຂ້ອຍຕັ້ງແຕ່ ມ.1 ລາວວ່າຮຽນຕໍ່ຈົບ ມ.3 ລາວຊິພາໄປເສີມດັງ. ໄປຮຽນຈົບ ມ.3 ລາວໄປຮຽນຕໍ່ ມ.6 ຈົບ ມ.6 ຈຶ່ງໄປ ລາວວ່ານີ້ນະ. ສາວຂັນກໍຮຽນມາຈົນຈົບ ມ.6 ຈົບ ມ.6 ລາວກໍຄິດໂຕະໃຫ້ຕໍ່ອີກ ລາວວ່າໄປຮຽນວິຊາຊີບຕໍ່ ຈຶ່ງວ່າໄປເສີມດັງ ລາວວ່ານະ. ຄວາມໝາຍຂອງລາວກະ ພໍລາວຈະໂຕະ ຂ້ອຍເຮັດ ຂ້ອຍຫາເງິນໄດ້ເອງ ແລ້ວຂ້ອຍຈຶ່ງຫາເງິນເສີມດັງເອງ ປະມານນີ້ຫັ້ນນະ. ພໍຮູ້ຈັກຄວາມລະຊຶ ຂ້ອຍກໍເລີຍວ່າ ຄັນຂ້ອຍມີເສີມດັງ ຂ້ອຍມີໄປຮຽນຕໍ່ ຂ້ອຍຈະໄປກຸງເທບ ຫາເງິນໄດ້ແລ້ວຂ້ອຍຈະເສີມດັງ ເພາະດັງກໍແມບແຮງແລ້ວຕອນນັ້ນນະ. ດຽວນີ້ມັນມີເລີຍ ມັນມີແຕ່ບ່ອນນີ້ຫັ້ນນະ. ນີ້ຂະໜາດເສີມມັນສ່ຳນີ້ ເຈົ້າຄິດເບິ່ງ ຕອນນີ້ເສີມມັນສ່ຳເລີ. ແລ້ວປູ່ກໍຄິດໜັກແຫຼະເນາະ. ແລ້ວກໍພາຂ້ອຍໄປເສີມດັງ ໄປເສີມດັງກໍເຄີຍຈະເສັງແລ້ວຊຸມເຈົ້າເອີຍ. ສາວຂັນເສີມດັງແຕ່ປີ 2009 ສາວຂັນຈົບ ມ.6 ປີ 2009 ຕໍ່ປີ 2010 ເນາະ. ຕອນນັ້ນປູ່ກໍມີເງິນແຕ່ 14,000 ຊຸມເຈົ້າເອີຍ ຂ້ອຍຊິເລົ່າສູ່ຟັງການທີ່ໄປເສີມດັງ. ຕອນນັ້ນສາວຂັນກໍເຮັດບັດຂາວມາ ອາຂ້ອຍນະພາໄປນອນຢູ່ປາກເຊ. ອັນແລກພາໄປນອນຢູ່ປາກເຊ ເພາະວ່າໄປເຮັດຢູ່ອຸບົນຕອນນັ້ນນະ ໄປນອນຢູ່ປາກເຊ. ສາວຂັນກໍມີເຄີຍເຊົ່າບ້ານພັກ ອັນຊຸມເຈົ້າ ເຊົ່າບ້ານພັກ ອາ ວັດປາບນ້ຳອຸ່ນຫັ້ນເດ້. ອາຫານປາບນ້ຳອຸ່ນເນາະ ປາບນ້ຳອຸ່ນ. ສາວຂັນໄປຫາອາບຕຳລັງ ເຮົາໄປ ສາວຂັນແກ້ຜ້າແກ້ເພື່ອອາບ ພໍເປັ່ງນ້ຳ ພໍນ້ຳມັນອຸ່ນໆ ສາວຂັນມັນເປັນ ເພິ່ນເອີ້ນວ່າໄຟຊັອດບໍ່ ສາວຂັນວ່າເດ້ ໄຟຊັອດນີ້ຈັກ ສາວຂັນວ່າ ສາວຂັນກໍມີອາບນ້ຳ ເພາະວ່າຢ້ານໄຟໄໝ້ເນາະ. ຂັນກໍອອກມາ ເປັນເພາະນ້ຳອຸ່ນໆ ວ່າໄຟຊັອດບໍ່ວະ. ອາ ບໍ່ ຂ້ອຍປາບນ້ຳອຸ່ນວະ ເຈົ້າມີມັກນ້ຳອຸ່ນ. ຂ້ອຍກໍມັກຄືດຽວວະ ຂ້ອຍຄິດວ່າໄຟຊັອດຊະດອກ ຊະດອກວ່ານີ້ນະ. ຂ້ອຍນ້ຳອຸ່ນຂ້ອຍກໍອາບໄດ້ຄືດຽວວະນະ ຂ້ອຍກໍມັກນ້ຳອຸ່ນຄືດຽວ ມັນໜາວເນາະ ຢູ່ປາກເຊ ເປັນຕາໂຫເດ້ເຈົ້າ. ບັດນີ້ຫຼັງຈາກຕື່ນຕອນເຊົ້າມາແລ້ວ ກໍພາດຽວຂີ່ລົດໄປປາກເຊນະ ໄປ ຕມ ເຂົາ ໄປຫາລົດເຂົານະ ກໍລົມກັນໄປຕາມທາງ ລົມກັນໄປຕາມທາງວ່າ ຕອນນັ້ນມັນມີລາຄາ 5,000 6,000 7,000 ເນາະ. ສູງສຸດກໍປະມານ 15,000 16,000 ປະມານນີ້ ເສີມດັງຫັ້ນນະ. ເງິນປູ່ກໍມີ 14,000 ແລ້ວກໍລົມກັນກັບອາໄປເນາະ ເຮັດປະມານລາຄາ 7,000 ນີ້ກໍພໍເນາະ ລົມກັນຫັ້ນນະ. ເງິນກະມັນເຫຼືອກໍພໍໄດ້ຄ່າລົດຄ່າລາງເຂົາວ່ານີ້ນະ ພໍໄດ້ເງິນເຫຼືອໄປຮຽນ. ບັດໄປຮອດນັ້ນເຈົ້າ ໝໍເຂົາມີຖ້າບອກລາຄາໃຫ້ຂ້ອຍເລີຍ. ລາຄາມີເທົ່ານັ້ນມີເທົ່ານີ້ ເຂົາໄປເຫັນດັງຂ້ອຍນະ ເຂົາບອກ 14,000 ກັບໝ່ອງ. ເອົາ ພາດໂຫ ເງິນນີ້ກໍມີພໍອີກ ຄ່າລົດກະເອົາເງິນອາຂ້ອຍຕື່ມ ມາແລ້ວຈຶ່ງຫາເງິນໃຊ້ໜີ້ອີກ ເງິນ 14,000 ນີ້ມີພໍ ໄປໂມະເສື້ອດຳແທ່ງດຽວນີ້ 14,000. ມັນຕາໂຫໃຫ້ໄດ້ຕອນເລົ່ານະ ວ່າຊິເຮັດລາຄາ 7,000 ບັດໄປແລ້ວຈັກມັນແມ່ນນີ້ແມ່. ໝໍເວົ້າ 14,000 14,000 ກໍເຮັດແຫຼະ. ຕອນນັ້ນຖ້າໄດ້ມີໂທລະສັບນະ ສາວຂັນກໍມີຄິດຢ້ານຄືໃດ ມາແລ້ວອາເຂົາກໍຖາມ ມີຄິດຢ້ານບໍ່? ເຂົາວ່າມີຄິດຢ້ານ ເພາະຂ້ອຍມີຮູ້ຈັກ. ຫຼັງຈາກມາແຕ່ເສີມດັງ ເຈົ້າຂີ່ແຕ່ອຸບົນມາຫາອັນປາກເຊຫັ້ນ ຕອນທຳອິດມັນກໍມີເຈັບເນາະ ສັກຢາມຶນ ພໍໝົດຢາມຶນມັນກໍຕູນແລ້ວ ບັດນີ້ຂີ້ສົບກໍຕິດຫູດັງ ຕາກໍເລີ່ມຕິດ. ກໍຈັກເລີ່ມເມົາລົດ ຈັກເລີ່ມເຈັບດັງນະ ມາແລ້ວກໍ